ອາບໍ່ສະບາຍ ອາ ຫຼືວ່າຫຍັງເພິ່ນ ນ້ອງສາວຂອງແມ່ ເອີ ນ້ອງສາວຂອງພໍ່ ນ້ອງສາວບໍ່ແມ່ນຫຍັງ ນ້ອງສາວ ອັນນີ້ນ້ອງສາວຂອງພໍ່ ນ້ອງສາວແທ້ໆເລີຍ ນ້ອງສາວຂອງພໍ່ ອາແລ້ວເນາະ ອາ ກໍຄືນ້ອງສາວຂອງພໍ່ຫັ້ນເພິ່ນໂທມາ ເອີຍ ລູກ ຫຼືວ່າອ້າຍເຂີຍຫັ້ນ ໂທມາວ່າບໍ່ສະບາຍ ນັ້ນກໍໄດ້ ແຕ່ວ່າເອົາ ແຕ່ວ່ານີ້ ແມ່ນບໍ່? 54 54 ນີ້ໆໆ ສີນີ້ກໍໄດ້ ສີແດງບໍ່? ສີສົ້ມ ສີສົ້ມ ສີແດງພີ້ກໍໄດ້ ເບິ່ງຫາກ່ອນ ໃສ່ຜູກແຂນບໍ່? ໂດຍ ຝາຜູກແຂນສີສົ້ມ ສີວັດຫັ້ນແຫຼະ ສີຄູບາ ວິນຍານຂອງພໍ່ບ່າວຕູນເຂົ້າມາສິງ ແລະມາບອກວ່າຕົວເອງບໍ່ສະບາຍໃຈແນວນັ້ນແນວນີ້ ລົງມາໃຫ້ ແລ້ວກໍແນະນຳໃຫ້ຊື້ແນວນີ້ ມາຂໍຂະມາເພິ່ນ ນີ້ພີ່ນ້ອງເອີຍ ນີ້ນົບເລີຍ ເບິ່ງເດີ ສະພາບຕອນນີ້ເປັນແນວນີ້ພີ່ນ້ອງ ສະພາບຕອນນີ້ເປັນແນວນີ້ ແຕ່ບັດອັນ ເກີດວ່າມີພະຜີເຂົ້າມາຢູ່ໃນຮ່າງແລ້ວ ຄົນລະຄົນເລີຍພີ່ນ້ອງ ຕອນນີ້ເວົ້າລາວບໍ່ເປັນ ຄືເວົ້າພາສາກາງບໍ່ເປັນຕອນນີ້ ບັດພະຜີເຂົ້າໄປນະເວົ້າເປັນ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສຸຄູ່ສຸຄົນ ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ມື້ນີ້ບ່າວຕູນກັບນ້ອງບອງກະນີ້ແຕ່ງໂຕແບບນີ້ ນ້ອງບອງແຕ່ງໂຕແບບນີ້ ກຳລັງວ່າຊິໄປອັນ ໄປໃສ? ໄປປູກຖົ່ວດິນ ກຳລັງວ່າຊິໄປປູກຖົ່ວດິນພີ່ນ້ອງເອີຍ. ພໍດີ ນັ່ງເວົ້າກ່ອນໜ້ອຍໜຶ່ງ ກຳລັງວ່າຊິໄປປູກຖົ່ວດິນ ບ່າວຕູນກໍບໍ່ທັນໄດ້ແຕ່ງ ບໍ່ທັນໄດ້ແກະຊົງເສື້ອຊ້ຳ ພໍດີອ້າຍເຂີຍໂທມາ ເລື່ອງເປັນແບບນີ້ພີ່ນ້ອງເນາະ ຢ້ານວ່າມັນຊັບຊ້ອນ ເບິ່ງຊິອະທິບາຍໃຫ້ພໍ່ແມ່ພີ່ນ້ອງໄດ້ຟັງນຳກັນພີ່ນ້ອງເອີຍ. ເບິ່ງ ໂອເຄພີ່ນ້ອງ ຊິອະທິບາຍແບບນີ້ພີ່ນ້ອງເນາະ ຄືວ່າ ບ່າວຕູນຊິເວົ້າຄ່າວໆກ່ອນພີ່ນ້ອງ ພໍດີອ້າຍເຂີຍເພິ່ນໂທມາ ອາບໍ່ສະບາຍ ອາ ຫຼືວ່າຫຍັງເພິ່ນ ນ້ອງສາວຂອງແມ່ ເອີ ນ້ອງສາວຂອງພໍ່ ນ້ອງສາວບໍ່ແມ່ນຫຍັງ ນ້ອງສາວ ອັນນີ້ນ້ອງສາວຂອງພໍ່ ນ້ອງສາວແທ້ໆເລີຍ ນ້ອງສາວຂອງພໍ່ ອາແລ້ວເນາະ ອາ ກໍຄືນ້ອງສາວຂອງພໍ່ຫັ້ນເພິ່ນໂທມາ ເອີຍ ລູກ ຫຼືວ່າອ້າຍເຂີຍຫັ້ນ ໂທມາວ່າບໍ່ສະບາຍ. ເລື່ອງເປັນແບບນີ້ພີ່ນ້ອງເນາະ ອັນນີ້ມັນເປັນເລື່ອງ ເວົ້າເລື່ອງຄວາມເຊື່ອເດີພີ່ນ້ອງເດີ. ພໍດີພໍ່ບ່າວຕູນຫັ້ນເສຍ ພໍ່ບ່າວຕູນເສຍຫວ່າງປີ 2016 ພໍດີພໍ່ບ່າວຕູນນີ້ບໍ່ໄດ້ເປັນຜີ ບໍ່ໄດ້ເປັນກິເລດ ບໍ່ໄດ້ເປັນເປດເປັນຫຍັງ ຕາມທີ່ຄວາມເຊື່ອ ແຕ່ວ່າພໍ່ບ່າວຕູນໄປຢູ່ວັດພີ່ນ້ອງເອີຍ ໄປຢູ່ວັດ ເປັນວັດ ເປັນພະ ເປັນຄູບາເລີຍນະ ເປັນຄູບາ ແຕ່ເປັນຄູບາ ຄູບາຜີວ່າຊັ້ນຊະ ເຂົ້າໃຈບໍ່? ແບບນັ້ນຫັ້ນນະ ໄປຢູ່ວັດ ແບບ ບັດອ້າຍບໍ່ເຄີຍ ໂອ້ຍ ຊິວ່າງ່າຍໆກໍໄປຢູ່ວັດຊະ. ທາງເຮົາ ຄືປົກກະຕິນີ້ ຮີດຄອງປະເພນີທາງບ້ານນີ້ ຖ້າເຮົາຈະລ້ຽງຜີ ເຮົາຈະມີການເຊືອດຄໍໄກ່ຫຍັງ ເອົາເລືອດໝູ ເອົາເລືອດໄກ່ໄປລ້ຽງ ແຕ່ອັນນີ້ທາງພໍ່ບ່າວຕູນເຮົາບໍ່ໄດ້ເຮັດແບບນັ້ນ ເຮົາຈະຊື້ໝາກໄມ້ ແບບໃດເຮົາທີ່ເຂົ້າວັດເຂົ້າວານະ ຊື້ແບບນັ້ນໄປໃຫ້ ໄປສະໝັດສະໝາເພິ່ນ. ແຕ່ວ່າກ່ອນຊິເຮັດແບບນັ້ນໄດ້ ຄືພໍ່ບ່າວຕູນຫັ້ນໄປ ເຂົາເອີ້ນວ່າສິງຮ່າງ ສິງຮ່າງນ້ອງສາວຫັ້ນ ນ້ອງສາວຂອງເພິ່ນເອງເນາະ ນ້ອງສາວຂອງເພິ່ນເອງຫັ້ນ ນ້ອງສາວຂອງພໍ່ຫັ້ນກໍຄືເປັນຮ່າງຊົງ ເອີ້ນວ່າຮ່າງຊົງ ຮູ້ບໍ່ຮ່າງຊົງ? ບໍ່. ເປັນຮ່າງຊົງຫັ້ນນະ ຢູ່ບ້ານເຮົາກໍເອີ້ນວ່າເປັນຮ່າງຊົງ ເປັນຮ່າງຊົງ ແລ້ວພໍ່ບ່າວຕູນໄປສິງຮ່າງຜູ້ນັ້ນ ແລ້ວຍ້ອນຫຍັງເຂົາໂທຫາບ່າວຕູນ? ຍ້ອນວ່າ ທາງພໍ່ນ້ອຍໃຈ ພໍ່ນ້ອຍໃຈວ່າເປັນຫຍັງບ່າວຕູນເອົາເມຍ ເອົາເມຍແລ້ວບໍ່ມີການຂອບ ບໍ່ມີການອີ່ຫຍັງຫັ້ນນະ ບໍ່ມີການບອກການກ່າວ ເພິ່ນວ່າເພິ່ນບໍ່ຮູ້ ແລະເພິ່ນຢາກຮ້າຍ ບັດນີ້ ອັນນີ້ຄືຕາມຄວາມເຊື່ອເດີພີ່ນ້ອງເດີ ເພິ່ນຢາກຮ້າຍ ແລ້ວບັດນີ້ວິທີແກ້ ຄືວິທີແກ້ເພິ່ນຢາກຮ້າຍກໍຄື ຂໍຂະມາ ຂໍຂະມາເພິ່ນ ເຮົາໄປຊື້ ຂໍຂະມາໝົດສອງ ຕອນທີ່ອ້າຍກັບບາງຢາຫັ້ນ ເພິ່ນໄດ້ເວົ້າກັບນ້ອງ ເວົ້າວ່າ ເວົ້າແນວນັ້ນວ່າຕົວເອງຢາກຮ້າຍເຈົ້າຫັ້ນແຫຼະ. ນັ້ນແຫຼະ ເລື່ອງນີ້ບໍ່ບອກ ເພິ່ນວ່າຈັ່ງຊີ້ ແລ້ວກໍບອກໃຫ້ ກໍບອກໃຫ້ນ້ອງນັ້ນແຫຼະ ບອກໃຫ້ເບິ່ງແຍງແມ່ຍ່າຫັ້ນ. ນັ້ນແຫຼະ ນັ້ນແຫຼະພີ່ນ້ອງເນາະ ຄື ແລ້ວກະບອກໃຫ້ນ້ອງລ້ຽງຕົວເອງນຳ ໃຫ້ເຮົານີ້ແຫຼະ. ຄືຊິເຊື່ອກໍບໍ່ເຊື່ອ ຊິບໍ່ເຊື່ອກໍເຊື່ອພີ່ນ້ອງ. ບອກໃຫ້ ຕາມທີ່ຍິນເພິ່ນບອກໃຫ້ນ້ອງຊື້ອັນນັ້ນ ສິ້ນຜືນແພວາ ຊື້ໝາກໄມ້ໝາກຕອງ. ແມ່ນ ແບບນັ້ນ. ມາຂໍຂະມາຕົວເອງ. ເພິ່ນກິນແບບນັ້ນ ເພິ່ນນັ້ນ ເພິ່ນບໍ່ກິນເລືອດກິນຫຍັງ ຄືເຮົາແບບປົກກະຕິລ້ຽງຜີ ເພິ່ນຈະມີການຂ້າສັດເດ້ ເພິ່ນບໍ່ມີ. ແຕ່ວ່າເພິ່ນເສຍແລ້ວພີ່ນ້ອງ ພໍ່ບ່າວຕູນະ ແບບນັ້ນພີ່ນ້ອງ. ແລະຕອນນີ້ຄືວິທີແກ້ກໍຄື ບ່າວຕູນ ແລ້ວກໍນ້ອງບອງຕ້ອງໄປຊື້ໂຕນັ້ນມາ ໄປຊື້ໂຕນັ້ນມາ ແລ້ວກໍມາຂໍຂະມາເພິ່ນພີ່ນ້ອງເນາະ. ໄປຊື້ຂໍຂະມາເພິ່ນ ແລ້ວກໍບໍ່ແມ່ນແຕ່ມື້ນີ້ ມື້ນີ້ ແລ້ວມື້ນີ້ ມື້ອື່ນອີກ ແລ້ວເພິ່ນຈະໃຫ້ເຮັດບຸນທຸກໆປີ ບຸນປີໃໝ່ນີ້. ແລ້ວກະເພິ່ນໃຫ້ເຮົາລ້ຽງນີ້ແມ່ນ 3 ເດືອນເຮັດເທື່ອໜຶ່ງ. ເພິ່ນວ່າ ລ້ຽງຊີ້ ລ້ຽງນີ້ກໍຄືຊື້ໝາກໄມ້ໝາກຕອກມາຖວາຍພີ່ນ້ອງເອີຍ ເອີ້ນວ່າຖວາຍ. ມັນມີບ່ອນໃດ ຈຸດໃດຈຸດໜຶ່ງທີ່ເຮົາວາງໄວ້ ອັນນັ້ນຄືຂອງເຮົາ ຢ່າງເທິງຕູ້ບໍ່ ກໍໄດ້ຄືກັນ. ໂດຍ. ຖວາຍເພິ່ນ ແນວນັ້ນໄດ໋ ຄືຢ່າງທີ່ພີ່ນ້ອງເອີຍ ເພິ່ນເວົ້າເດີ ເມື່ອກີ້ນີ້ເພິ່ນເວົ້າ ເພິ່ນວ່າບ່າວຕູນນີ້ລືມເຈົ້າຂອງ ລືມຕົວເອງຫັ້ນນະ ວ່າລືມໂດຍທີ່ບໍ່ຮູ້ວ່າຕົວເອງເປັນຄົນເບິ່ງ ເປັນຄົນເບິ່ງເຮົາລູກຫຼານ. ຊິວ່າຈັ່ງຊັ້ນກໍເພິ່ນຮູ້ເດ້ ວ່າທີມງານເຮົາຊິຕົກຕອນຢູ່ເມືອງກະລຶມຫັ້ນ ເພິ່ນກໍເວົ້າ ເພິ່ນວ່າຄັນຕົວເອງຮູ້ວ່າເຈົ້າເຮັດແບບນີ້ນີ້ ຕົວເອງຊິປ່ອຍເລີຍຕອນນັ້ນ ຕອນຢູ່ເມືອງກະລຶມຫັ້ນ ໃຫ້ຕົກເລີຍ. ເພິ່ນຮູ້ມາແຕ່ໃສຊະ ຮູ້ມາແຕ່ໃສຊະ ເຮົາຊິຕົກຢູ່ເມືອງກະລຶມຫັ້ນນະ. ແຕ່ວ່າລາວໄປສິງຮ່າງອາຫັ້ນແຫຼະ ລາວໄປສິງຮ່າງອາ ແລ້ວກໍເວົ້າ ແຕ່ວ່າທ່າທີທ່າທາງຄືແບບພໍ່ຂອງບ່າວຕູນເປະເລີຍ ຕ່າງແຕ່ວ່າຮ່າງ ກໍຄືຮ່າງຜູ້ຍິງຫັ້ນນະ. ຕອນທີ່ນ້ອງຢູ່ບາງຢາ ເພິ່ນກໍເວົ້າຫຼາຍໆກັບນ້ອງ ເພິ່ນເອີ້ນຫາ ເພິ່ນວ່າລູກໃພ້ມານີ້ ນ້ອງກໍມາ ແລ້ວກໍເວົ້າ ເບິ່ງທ່າທາງນາງ ແລ້ວກໍເຮັດນັ່ງແບບນີ້. ນັ້ນແຫຼະ ຄືເຮັດແບບ ຄືເຮັດແບບຜູ້ເຖົ້ານັ່ງ ຜູ້ເຖົ້າແຕ່ວ່າຜູ້ຊາຍ. ນັ້ນແຫຼະ ເຊື່ອບໍ່? ແຕ່ກີ້ບ່າວຕູນໄຫ້ ຕອນພໍ່ເສຍໃໝ່ໆ ແລ້ວກໍ ຕອນພໍ່ເສຍໃໝ່ໆ ແລ້ວກໍໄດ້ຍິນຂ່າວວ່າພໍ່ໄປສິງຮ່າງຫັ້ນນະ ສິງຮ່າງນ້ອງສາວຫັ້ນ. ບັດເຮົາລົງໄປປຸບ ເຫັນຄັ້ງແລກ ເປະເລີຍ ທ່າທີການເວົ້າການວ່າ ຫາຍໃຈ ແມ້ກະທັ່ງວ່າພໍ່ບ່າວຕູນເປັນຄົນ ຫາຍໃຈຟືດ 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 ແລ້ວກໍເປັນຄົນ ຄືແບບ ແຕ່ກີ້ປອດແຫ້ງຫັ້ນນະ ປອດແຫ້ງ ບໍ່ແມ່ນວັນນະໂລກ ແຕ່ປອດແຫ້ງ ປອດແຫ້ງ ພໍ່ບ່າວຕູນແຕ່ກີ້ເປັນປອດແຫ້ງແບບ ຫາຍໃຈຟືດ ຍ່າງສ່ຳໃດສ່ຳໜຶ່ງກໍເມື່ອຍລະ. ອັນນີ້ກໍແມ່ນຄືກັນ ເຫັນບໍ່ ເວລາລາວເວົ້າປຸບໆໆ ລາວເວົ້າລາວກໍເມື່ອຍລະ. ເຫັນ ລາວເວົ້າລາວຜິດຫວັງ ຜິດຫວັງນຳບ່າວຕູນ ເພິ່ນວ່າ. ເອົ້າ ກໍບໍ່ວ່າກັນພີ່ນ້ອງ ກໍມີແຕ່ວ່າບ່າວຕູນນ້ອງບອງກໍຊິໄປຫາຊື້ ແລ້ວໄປມອບໃຫ້ເພິ່ນ ປະມານ 3 ໂມງແລງຈັກໜ້ອຍ ເຮັດພິທີຂໍຂະມາ. ຄືຕອນນີ້ແມ່ນກະກຽມ ກະກຽມເຄື່ອງຂອງທີ່ຈະຂໍຂະມາເພິ່ນ ພີ່ນ້ອງ ຂໍຂະມາມື້ນີ້ກັບມື້ອື່ນ. ແບບເຮົາ ຄືຊິວ່າງ່າຍໆຊະ ເຮົາຂໍຂະມາທັງໃຫ້ວິນຍານພໍ່ຫັ້ນ ແລ້ວກະຂໍຂະມາເຈົ້າຂອງຮ່າງຫັ້ນ ເຂົ້າໃຈບໍ່? ເຈົ້າຂອງຮ່າງຫັ້ນນະ ເຈົ້າຂອງຮ່າງຫັ້ນນະ ເຈົ້າຂອງຮ່າງກາຍຫັ້ນນະ ກໍຄືອາຂອງບ່າວຕູນຫັ້ນ ເຮົາໄປຂໍຂະມາ ເພາະວ່າເຮົາສ້າງຄອບສ້າງຄົວແລ້ວເຮົາບໍ່ໄດ້ ເພິ່ນບໍ່ໄດ້ຮັບຮູ້ ເພິ່ນວ່າເຮົາບໍ່ໄດ້ແຈ້ງເພິ່ນ ແຕ່ວ່າແມ່ແຈ້ງແລ້ວ ແຕ່ວ່າກໍບໍ່ຮູ້ຄືກັນ. ປົກກະຕິຕອນພວກອ້າຍເອົາເມຍແຕ່ກີ້ກໍແບບນີ້ ແຕ່ກໍແຈ້ງ ແຕ່ວ່າເພິ່ນຍັງໃຫ້ແຈ້ງແບບນີ້ອີກ ເຮົາກໍບໍ່ເຂົ້າໃຈ ແຕ່ວ່າກໍເຮັດຕາມເພິ່ນວ່າ. ແຕ່ຖ້າຖາມວ່າ ຄັນເຮົາບໍ່ເຮັດຈັ່ງຊີ້ ມີຫຍັງອັນເປັນໄປບໍ່? ມີ ມີແນ່ນອນ ກໍຄືຄົນແລກເລີຍ ເຈົ້າຂອງຮ່າງ ກໍຄືນ້ອງສາວເພິ່ນຫັ້ນ ຫຼືວ່າອາຂອງບ່າວຕູນຫັ້ນ ອາດຈະເສຍຊີວິດກໍມີ ຄັນເຮົາບໍ່ຍອມເຮັດເສີຍ ອີ່ຫຼີ ອັນນີ້ອີ່ຫຼີ. ແລ້ວບ່າວຕູນຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງວ່າ ກ່ອນນັ້ນ ກ່ອນຜີ ຫຼືວ່າອີ່ຫຍັງບໍ່ທັນໄດ້ເຂົ້າຮ່າງ ເຂົ້າຮ່າງຫັ້ນນະ ບ່າວຕູນເປັນຄົນແບບໃດ ແລ້ວບັດອັນຜີເຂົ້າແລ້ວເປັນຄົນແບບໃດ. ດຽວຖ້າບໍ່ມີຫຍັງປ່ຽນແປງ ຖ້າບໍ່ມີຫຍັງ ເອີ້ນວ່າບໍ່ມີການເປີດເພງ ບໍ່ມີຫຍັງຫັ້ນນະ ບ່າວຕູນຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ. ວ່າເປັນແບບໃດພີ່ນ້ອງເນາະ. ນີ້ແຫຼະສາເຫດຄືບ່າວຕູນວ່າຊິຖ່າຍມື້ລະຄລິບ ຕັ້ງແຕ່ມື້ນີ້ແຫຼະ ບໍ່ທັນເລີຍ ແບບວຽກເລີຍ ຕັ້ງແຕ່ມື້ນີ້ຈົນຮອດພຸ້ນແຫຼະ ມື້ສຸດທ້າຍວັນທີ 17 ພຸ້ນແຫຼະ. ຢ່າງໜ້ອຍກໍມື້ລະຄລິບ ບ່າວຕູນນີ້ຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ ວ່ານ້ອງບອງບ່າວຕູນເຮັດຫຍັງແດ່. ແຕ່ວ່າມື້ນີ້ບ່າວຕູນກໍຄິດຢູ່ ແຕ່ນ້ອງບອງວ່າຊິໄປປູກຖົ່ວດິນ ບ່າວຕູນກໍວ່າ ຊິໄປປູກຊ່ອຍໃຫ້ມັນແລ້ວໄວໆ ແຕ່ບໍ່ໄດ້ໄປຊ້ຳ. ນ້ອງບອງໄດ້ກຽມຮຽບຮ້ອຍແລ້ວ ເຂົ້ານ້ຳ ເຂົ້າປາ ອາຫານ ອຸປະກອນ ບໍ່ໄດ້ໄປ ບໍ່ໄດ້ໄປຊ້ຳ. ໂອເຄພີ່ນ້ອງ ໄປຫາຊື້ອັນນີ້ແຫຼະ ຜືນແພ ເອີ້ນວ່າຫຍັງວະ? ສິ້ນຜືນແພວາ. ສິ້ນຜືນແພວາ ແລ້ວກະທູບທຽນ. ແຕ່ວ່າອ້າຍວ່າຊິຊື້ຢູ່ນີ້ ແລ້ວນ້ອງຢ້ານໝາກໄມ້ມັນບໍ່ຄົບ. ໝາກໄມ້ນີ້ຊິບໍ່ຊື້ຢູ່ນີ້ ພໍໄດ້ໄປທ່າແຕງນະ ໃຫ້ຊື້ ຄົນຊື້ທ່າແຕງຫັ້ນເລີຍ. ດຽວຊິໂທຫານ້ອງສາຍຈັກໜ່ອຍ ໃຫ້ນ້ອງສາຍຊື້. ແຕ່ວ່າບໍ່ໃຫ້ຊື້ແອັບເປິ້ນຫັ້ນ. ມີໝາກໄມ້ຫຍັງແດ່? ລຳໄຍ ໝາກເງາະ ແລ້ວກະໝາກມ່ວງ ໝາກກ້ຽງນັ້ນແຫຼະ. ລຳໄຍ ໝາກເງາະ ໝາກມ່ວງ ໝາກກ້ຽງ. ໝາກມ່ວງສຸກ. ແຕ່ວ່າໃຫ້ເລືອກ ໃຫ້ແມ່ນເລືອກໜ່ວຍງາມໆ ໜ່ວຍຂີ້ຮ້າຍເພິ່ນບໍ່ກິນ. ໂອເຄ ດຽວຊິໂທຫານ້ອງຊາຍເລີຍ. ນ້ອງຊາຍເພິ່ນໄປທ່າແຕງຄືກັນ. ພີ່ນ້ອງເອີຍ ດຽວ ໂອ້ຍ ຕາກແດດເດ້ພີ່ນ້ອງຢູ່ນີ້. ຮາໂລ. ຮາໂລ. ໂດຍແມ່. ທ່າແຕງ. ຍຸນໂຈຢູ່. ຈ້າ. ໂມຍໂມຍຢູ່ໂຈ. ຮາໂລ ເປລນີ້. ເດັງເປລໂກເນເດີ. ໂຕຣຈຸດອ ໝາກໄມ້ ແມ່ນ ມັນຫຍັງແດ່ ໝາກໄມ້ ໝາກເງາະ ໝາກລຳໄຍ. ກໍຊື້ຊ້ຳປະມານໂລໜຶ່ງ ແລ້ວກະໝາກໄມ້ລວມ. ໝາກໄມ້ ໝາກເງາະໂລໜຶ່ງ ລຳໄຍໂລໜຶ່ງ. ບໍ່ ເຮັດແນວນີ້ເອົາ ໝາກໄມ້ ໝາກເງາະ ແລ້ວກະໝາກມ່ວງ ໝາກກ້ຽງ ແລ້ວກະຍັງມີອີກໝາກໄມ້ຕ່າງໆ ໃຫ້ປົນກັນ ໃຫ້ຮອດໂລໜຶ່ງ. ຊື້ປົນເລີຍເດີ ມີເປລປົນເລີຍ ມີແວ່ໝາກໄມ້ ໝາກເງາະ ໝາກມ່ວງ ໝາກລຳໄຍ ໝາກກ້ຽງ ໃຫ້ໄດ້ໂລໜຶ່ງ ແລ້ວກະມີເປລນີ້ ປາລາຍ ໂລໜຶ່ງ ໂລໜຶ່ງ ຫຼືວ່າ 2 ໂລກໍໄດ້. ແລ້ວກໍໄປຊື້ຝ້າຍເດີ ປາລາຍ ປາລາຍວັດ ປາລາຍຣາກນະ ແວງຕິດແຖວຕະຫຼາດນະ ເອກຈອມມາເຢ ແວະປະ ແວະ ແວະ ນັ້ນເປລເດີເສັງ ນຳເຢຄາເດີ ໂດໂຈເດີ ນະໂກໂດຢູ່ເດີ. ອັນນີ້ໄມ່ຕ້ອງພິມຂໍ້ຄວາມ ຍັງກໍໄມ່ເຈີ. ພິມດູຂໍ້ຄວາມ. ໂອເຄ ໂອເຄ. ໂທບອກນ້ອງຊາຍ ເພາະວ່າເພິ່ນກໍໄປຊື້ ເຮັດແບບນີ້ຄືກັນ ເຮັດກອງບຸນຢູ່ເຮືອນ ຢູ່ເຮືອນເພິ່ນ ເພິ່ນເຮັດກອງບຸນ ແຕ່ວ່າຄືກັນ ເຮັດຄືກັນ. 2 ໂລຊະ. 2 ໂລ. ນ້ຳມັນງາມີບໍ່? ຫື? ນ້ຳມັນງາ. ແມ່ນຫຍັງນ້ຳມັນງາ? ສ່ຳນັ້ນແຫຼະ. ໂອເຄ ມີແຕ່ວ່າສ່ວນໜຶ່ງກະມີຂາຍຢູ່ໜ້າບ້ານເຮົາ ເຮົາກໍໄປຊື້ຢູ່ໜ້າບ້ານເຮົາ. ແຕ່ວ່າສິ້ນນີ້ຊິອັນນັ້ນບໍ່ມີແລ້ວນຳນ້ອງ. ບໍ່ ຢູ່ນີ້ມີກັນ ມີຂາຍກັນ. ສ່ວນໜຶ່ງເຮົາໄປຊື້ຢູ່ບ້ານເຮົານີ້ ແລ້ວກໍອີກສ່ວນໜຶ່ງໃຫ້ນ້ອງຊາຍເພິ່ນຊື້ມາແຕ່ຫັ້ນມາໃຫ້ ເພາະວ່າເຮົາຊິໄປພຸ້ນມັນກໍໄກແດ່ພີ່ນ້ອງເອີຍ. ໂອເຄ ໄປຮ້ານເລີຍ ແລ້ວກໍຊິໄປໃຫ້ທາງ ເຮົາເຮັດບໍ່ເປັນດອກ ໃຫ້ທາງລູກເພິ່ນເຮັດ ກໍຄືລູກຂອງອາເພິ່ນປະກອບເປັນຫຍັງຫັ້ນນະ. ດຽວເປັນຈັ່ງໃດກໍບ່າວຕູນຊິອັບເດດໃຫ້ເບິ່ງນຳກັນວ່າຂັ້ນຕອນແນວໃດແດ່. ໄປ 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 ພີ່ນ້ອງເອີຍ ຮ້ອນ ຊິປີໃໝ່ແລ້ວເດ້ພີ່ນ້ອງ. ເຮືອນກໍຍັງບໍ່ທັນໄດ້ດຳເນີນວຽກຈັ່ງຊີ້ແຫຼະ ໜ້າຈະແມ່ນຫຼັງປີໃໝ່ ຫຼັງຈາກແລ້ວພຸ້ນແຫຼະ. ເວົ້າເລື່ອງງານດອກງານດອງນີ້ກໍ ດຽວຈະຄຸຍອີກເລື່ອງ ອີກເທື່ອໜຶ່ງພີ່ນ້ອງ ເລື່ອງງານດອງນະ. ມາຊື້ອັນນັ້ນ ສິ້ນພື້ນແພວາ ຝ້າຍມີບໍ່ ຝ້າຍ? ໂດຍ ສີເຫຼືອງ. ຢູ່ນີ້ກໍຖືວ່າຄົບແລ້ວ ຊື້ແຕ່ໝາກໄມ້ຢູ່ຫັ້ນເນາະ. ແພວາ ໂດຍ. ນີ້ສິ້ນ ນີ້ສິ້ນ ສິ້ນອັນນີ້ແຫຼະ ສິ້ນ ອ່ະ ນັ້ນກໍໄດ້. ແພວາ ເອົາ ແພວານີ້ ແມ່ນບໍ່? 54 54 ນີ້ໆໆ ສີນີ້ກໍໄດ້. ສີແດງບໍ່? ສີສົ້ມ ສີສົ້ມ ສີແດງພີ້ກໍໄດ້ ເບິ່ງຫາກ່ອນ. ໃສ່ຜູກແຂນບໍ່? ໂດຍ ຝ້າຍຜູກແຂນສີສົ້ມ ສີວັດຫັ້ນແຫຼະ ສີຄູບາ. 28 28 28 ເທົ່າໃດ? ນ້ອຍ ໂອ້ຍ ເຈົ້ານ້ອຍຈະໄປເບິ່ງຢູ່ພຸ້ນເນາະ. ແບບນີ້ກໍໄດ້ແລ້ວ. ຫ້າເທົ່າໃດ? ທຽນມີບໍ່? ທຽນນີ້ ມີ. ໄປ ໄປ ພຸ້ນໄປຊື້ໄຂ່. ເປັນບໍ່ຂາຍຢາ. ແລ້ວຈະໃຫ້ທຽນໜ້ອຍ. ທຽນກັບຝ້າຍຜູກແຂນ ບໍ່ມີຊະບໍ່? ເສັດບາດນີ້. ມັນເດ້ຢູ່ຮ້ານເທິງ ຊິຢູ່ຮ້ານເທິງ. ໂອເຄ ເອົາຝ້າຍຜູກແຂນຊັ້ນ. ໂອ້ ເອົາຫຼາຍໆເລີຍ ເອົາຫຼາຍໆເລີຍ. ເອົາສີອັນນັ້ນ ສີເລືອກສີ ຄູບາ ສີຄູບາ ນີ້ລະສີນີ້ ນີ້ ສອງສີນີ້ແຫຼະ. ເອົາຫຼາຍໆເລີຍ ສາມສີ ອັນນີ້ກໍແມ່ນ ແມ່ນບໍ່ນະ? ເອີ້ນລະສີຄູບາ. ຄັນສີຄູບານີ້ແມ່ນຢາກໃຫ້ເອົາສີນີ້ຫຼາຍກວ່າ. ໄລ່ທັງຄ່າສິ້ນໄດ້ເດີໜ້ອຍ 56 ເດີ. ຮະ? ກິນກາແຟເດີ 56 ພັນ. ນ້ຳມັນຈັນມີບໍ່? ນ້ຳມັນຈັນ ແຕ່ເມື່ອກີ້ບໍ່ໄດ້ຍິນ ມື້ເອີ້ນນ້ຳມັນຈັນນະ. ຮະ? ອັນນັ້ນແຫຼະ ບໍ່ ຄວາມໝາຍຄືທາງໂຕສີຕ່າງຂາຍນະ. ເອົາຫຼາຍບໍ່? ເອົາຈັກອັນ? ເອົາບໍ່? ເອົາບໍ່? ໂອເຄ ເອົາສ່ຳນີ້ແຫຼະ ພໍລະ ຫຼາຍແລ້ວ. ເທົ່າໃດໄລ່ເລີຍ. ຢູ່ໃສ QR ເຈົ້າ? ນີ້ເດ້ ໃສ? ໂອ້ ມີອັນນີ້ເຫັນເນາະ. ເທົ່າໃດເຄື່ອງລາວລະວະ? 56. 80. ເຈົ້າ ຂ້ອຍໂອນເກີນ 800,000. ໃຊ່ ຢ່າລະ ໃຫ້ເພິ່ນເລີຍ. ໄປເອົາອັນ ໄປຖາມເອົາທຽນຢູ່ພຸ້ນມີບໍ່? ລະວັງເດັກນ້ອຍອັນປະໂຕເດີ. ທຽນອັນນັ້ນໃສ່ເບິ່ງແດ່. ມັນນ້ອຍໂພດລະຕູນບໍ່? ນ້ອຍໂພດ. ທຽນແບບນີ້ແຫຼະ. ຫັ້ນດາ ຢູ່ຮ້ານເທິງກໍມີ. ມີຫວາ? ໂອເຄ ໂອເຄ. ສະບາຍດີເຈ້. ມີທຽນບໍ່? ເບິ່ງແດ່. ແບບນີ້ບໍ່? ໃສ່ລຸ້ນໃຫຍ່ ໄດ້ບໍ່ທຽນແນວນີ້? ອໍ ຕົວທຽນນັ້ນ ທຽນສີນີ້ ເອີ ເບິ່ງທຽນ ໝາກໄມ້ກໍມີຢູ່ນີ້ ນີ້ເດ້ ໝາກໄມ້ ມີແຕ່ວ່າບໍ່ຄົບ. ຮະ? ມີແຕ່ບໍ່ຄົບ. ເອົາຈັກສອງມັດ. ບໍ່ແມ່ນນົກແກ້ວນະ ຄືອັນເປັດ ເປັດອັນເດ້ ເປັດ ເປັດເອົາໄປລ້ຽງ ແຕ່ວ່າເຂົາຕາຍສີ່ຄົນ ເບິ່ງວ່າມັນສີຟ້າໆ. ຈັກຄູ່ນີ້ໄປເບິ່ງ. ກໍອັນນີ້ກໍຫ້າຄູ່ ອັນນີ້ກໍຫ້າຄູ່ ກໍເປັນ 10. ໜຶ່ງ ທຽນຂັນຫ້າ. ເອີ ສາມ ຈັກຄູ່ເນາະ ທຽນຂັນຫ້າ. ຂັນແປດ ມັນມີບໍ່? ຂັນແປດກໍລວມກັນ. ສົມມຸດວ່າຢາກໄດ້ຂັນແປດ ຂັນຫ້າ ກໍຊື້ສອງມັດ ສາມມັດຂັນຫ້າ. ເອີ ສາມ ເຜື່ອ ສາມ ອັນໜຶ່ງຫັ້ນກໍມັດໜຶ່ງ ສາມ ສາມ ອັນໜຶ່ງຫັ້ນກໍມີ ຍັງສອງຄູ່. ໂອເຄ ເທົ່າໃດ? ເອົ້າ ເງິນຂ້ອຍໄປໃສເນາະ? ສັງຜົວຜູ້ໃດເດ້. ໂອ້ ເວົ້າເລີຍ ໄປ ຂອບໃຈເດີ. ຄັກເນາະ ເຊັກໃໝ່ເນາະ. ໄປ 100 ລ້ານ ກັບໄປ ເປີດບ່ອນ. ໂອ້ ຕິດບໍ່? ໄປ ໄປເລີຍ ໄປພີ່ນ້ອງ ໄປເຮືອນອາເລີຍ. ມາແລ້ວ ໄອ້ອາບເລີຍ ບໍ່ໄດ້ບໍ່? ແກຢ່າໄປເລີຍເຮີ້ຍ. ໄປເລີຍລະ. ແກຢູ່ ຍັງແຕ່ໝາກໄມ້ເນາະ. ງອຍພາຍ ແກບໍ່ ແກບໍ່ ແຫຼະ ເອົາໄວ້ ແຫຼະ ໃຈອີນ ເອົາໄວ້ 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 ໄມ່ຕ້ອງໄດ້ປະຈອນຕອນບ້ານຢູ່ ຕາງກໍຄົນທຸກຢ່າງ. ໂອເຄ ພີ່ນ້ອງ ມີແຕ່ລໍຖ້າທາງໝາກໄມ້ກ່ອນ ດຽວບ່າວທູນຊິໂທຫານ້ອງຊາຍກ່ອນ ວ່າຮອດໃສແລ້ວ. ຮັລໂຫຼ ປະລາຍ ປະລາຍເບິດເລີຍ ເປລີແວຢູ່ກັບເປລີປະລາຍ ບໍ່ໄປແລແດງເປລີ. ເອີ ເອີ ເຈົ້າແດງນົງເກິກເລີຍໄປແລເຮືອນໜຶ່ງຢູ່. ໄປເລີຍປົ່ນເອົາ ໝາກລຳໄຍ ໝາກກ້ຽງ ໝາກລຳໄຍ ໝາກກ້ຽງ ໝາກຫຍັງກໍແລ້ວແຕ່ ຊື້ປົ່ນມາເລີຍ ເອົາຊ່ຳ 2 ໂລພໍ. ໂອເຄ ໂອເຄ ຂອບໃຈຫຼາຍໆ. ເກິກເລີຍເດີ ເກິກເລີຍເດີ. ເປັນຫຍັງ? ເຢີບເລີຍ ຈຸແດງເກິກເລີຍ ດອງຢູ່ບໍ່ເດີຍວະ. ຖືກແລ້ວບໍ່? ນີ້ແຫຼະພີ່ນ້ອງເອີຍ ນ້ອງສາວຂອງອ້າຍ ເອີຍ ນ້ອງສາວຂອງບ່າວຕູນ ຢືນນີ້ກ່ອນ ຊິແນະນຳ. ນ້ອງສາວ. ເອີ ນ້ອງສາວ ນ້ອງສາວຂອງພໍ່ຂອງບ່າວຕູນ ນີ້ແຫຼະນ້ອງສາວຄົນດຽວ ແຕ່ເປັນຮ່າງຊົງ ຜູ້ນີ້ແຫຼະຜູ້ທີ່ວິນຍານຂອງພໍ່ບ່າວຕູນເຂົ້າມາສິງ ແລະມາບອກວ່າຕົວເອງບໍ່ສະບາຍໃຈແນວນັ້ນແນວນີ້ ລົງມາໃຫ້ ແລ້ວກໍແນະນຳໃຫ້ຊື້ແນວນີ້ ມາຂໍຂະມາເພິ່ນ. ນີ້ພີ່ນ້ອງເອີຍ ນີ້ນົບເລີຍ ເບິ່ງເດີ ສະພາບຕອນນີ້ເປັນແນວນີ້ພີ່ນ້ອງ ສະພາບ. ໂອເຄ ທຸກຄົນເອີຍ ກໍປະມານນີ້ພີ່ນ້ອງ. ກະຊຳຊາວ່າຊິຖ້ານ້ອງໆມາແຕ່ຕະຫຼາດຊື້ໝາກໄມ້ມາ ກະຄ່ອນຂ້າງວ່າຍັງດົນພີ່ນ້ອງເນາະ. ກະສຳລັບຄລິບນີ້ ບ່າວຕູນກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເອີຍ. ມີແຕ່ວ່າເຈີກັນໃນຄລິບຕໍ່ໄປເດີພີ່ນ້ອງເດີ. ກໍຢ່າລືມຕິດຕາມວ່າທາງນ້ອງບອງກັບບ່າວຕູນ ໃນການຂໍຂະມາໃນຄັ້ງນີ້ເປັນແນວໃດພີ່ນ້ອງ. ກໍຢ່າລືມຕິດຕາມເບິ່ງຄລິບຕໍ່ໄປພີ່ນ້ອງເນາະ. ແລ້ວກໍມື້ນີ້ບ່າວຕູນບໍ່ໄດ້ໄປສົ່ງນ້ອງຊາຍຜູ້ທີ່ໄດ້ຮັບບາດເຈັບຫັ້ນ ມີແຕ່ບ່າວເຈັບເພິ່ນໄປສົ່ງພີ່ນ້ອງ. ບ່າວຕູນໄປນຳບໍ່ໄດ້ ບ່າວຕູນບໍ່ສະດວກແດ່ ເພາະວ່າມີວຽກຈັ່ງຊີ້ແຫຼະ. ທາງຜູ້ທີ່ບໍ່ສະບາຍແມ່ນ ຄືອາຂອງບ່າວຕູນ ແມ່ນຜູ້ທີ່ຢືນນຳບ່າວຕູນເມື່ອກີ້ນີ້ແຫຼະ. ຄັນຊິເວົ້າກະ ຄັນຜູ້ທີ່ບໍ່ໄດ້ຖື ເອີ້ນວ່າງົມງາຍ ແຕ່ບ່າວຕູນກໍຈັກຊິວ່າແຫຼະ. ມີແຕ່ວ່າມັນຂຶ້ນກັບຄວາມເຊື່ອຖືຂອງແຕ່ລະຄົນເປັນແນວໃດພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ຊິໄດ້ຈົບຄລິບນີ້ກ່ອນເດີພີ່ນ້ອງເດີ. ມີແຕ່ວ່າເຈີກັນໃນຄລິບຕໍ່ໄປພີ່ນ້ອງເນາະ. ສຳລັບຄລິບນີ້ ບ່າວຕູນກັບນ້ອງບອງກໍຊິໄດ້ກ່າວຄຳວ່າສະບາຍດີເດີພີ່ນ້ອງ. ເຈີກັນໃນຄລິບຕໍ່ໄປວ່ານ້ອງບອງກັບບ່າວຕູນຂໍຂະມາເປັນແບບໃດ ແລ້ວກໍມີຫຍັງແດ່ ແລ້ວກໍຢ່າລືມຕິດຕາມເບິ່ງອາຂອງບ່າວຕູນຕອນປົກກະຕິມັນເປັນແນວໃດ ແລ້ວກໍບັດຜີເຂົ້າສິງມັນເປັນແນວໃດ. ຈັກຊິເອີ້ນຈັ່ງໃດ ເອີ້ນຜີ ຫຼືວ່າເອີ້ນວິນຍານບໍ່ຮູ້. ຢ່າລືມຕິດຕາມເບິ່ງຕອນຕໍ່ໄປພີ່ນ້ອງ. ໄປ.